ຫຼາຍຄົນຍັງບໍ່ຮູ້ເທື່ອວ່າອານິສົງຂອງການໃສ່ບາດຕອນເຊົ້າມີຫຼາຍພຽງໃດ. ມື້ນີ້ຈະມາເວົ້າອານິສົງເກົ້າຂໍ້ຂອງການໃສ່ບາດຕອນເຊົ້າທີ່ຫຼາຍຄົນຍັງບໍ່ຮູ້. ການເຮັດບຸນໃສ່ບາດໃນຕອນເຊົ້າ ຫາກໄດ້ກະທຳທຸກມື້ ນັບວ່າມີອານິສົງຜົນບຸນຫຼາຍ, ເພາະວ່າບຸນເຮັດປະຈຳທຸກມື້ເປັນອະຈິນນະກຳ ຈະຊ່ວຍບັນທອນວິບາກກຳເກົ່າໃນອະດີດ ແລະ ດຶງດູດຊັບ, ດຶງດູດຄວາມສຸກ, ຄວາມສຳເລັດມາໃນປັດຈຸບັນນີ້ໄດ້ນຳ. ເຊິ່ງການໃສ່ບາດນັ້ນເປັນສິ່ງທີ່ສືບທອດກັນມາຍາວນານແລ້ວ ໄດ້ 2500 ກວ່າປີ ຕັ້ງແຕ່ສະໄໝພຸດທະການ ເປັນອີກໜຶ່ງພາບປະທັບໃຈ ສະທ້ອນເຖິງຂະໜົບທຳນຽມອັນດີງາມຂອງຊາວພຸດ. ນອກເໜືອຈາກການສືບສານມໍລະດົກວັດທະນະທຳແລ້ວ, ການທຳບຸນໃສ່ບາດໃນຊ່ວງເທດສະການ ຫຼື ໃສ່ບາດໜ້າບ້ານຍາມເຊົ້າ ລ້ວນແລ້ວແຕ່ເປັນການປະພຶດປະຕິບັດໃນສິ່ງທີ່ດີງາມ, ເພີ່ມຄວາມເປັນສິລິມຸງຄຸນແກ່ຊີວິດ ດ້ວຍການສະສົມບຸນທຸກວັນໃນຍາມເຊົ້າ. ໂດຍອານິສົງຂອງການໃສ່ບາດໃນຕອນເຊົ້າມີຫຼາຍເຖິງເກົ້າປະການດັ່ງນີ້. ປະການທີໜຶ່ງ, ການໃສ່ບາດທຸກເຊົ້າຍ່ອມໄດ້ຮັບອານິສົງຫຼາຍ, ເປັນທີ່ຮັກຂອງຄົນທັງຫຼາຍ. ຄົນດີມີປັນຍາມັກຈະມາຄົບຄ້າສະມາຄົມນຳ, ມີຊື່ສຽງທີ່ດີງາມ, ເປັນຜູ້ບໍ່ຫ່າງໄກຈາກທຳ. ເມື່ອຕາຍແລ້ວຍ່ອມໄປສູ່ສຸຄະຕິໂລກສະຫວັນ. ປະການທີສອງ, ການໃສ່ບາດທຸກວັນເຮັດໃຫ້ຈິດໃຈເກາະຢູ່ກັບຄວາມດີ, ເປັນການຝຶກຈິດໃຈໃຫ້ຢູ່ກັບກຸສົນ. ປະການທີສາມ, ເປັນການລົດລະຄວາມຕະໜີ່ຂີ້ໜຽວ, ບັນເທົາຄວາມເຫັນແກ່ໂຕ, ສ້າງໃຈໃຫ້ເປັນສຸກ. ປະການທີສີ່, ເປັນການຕໍ່ບຸນຕໍ່ລາບໃຫ້ແກ່ຕົນເອງ, ເພາະການໃສ່ບາດເປັນການເສີມທານບາລະມີໂດຍຕົງ, ເປັນການສ້າງທາງແຫ່ງຄວາມມັ່ງຄັ່ງ. ປະການທີຫ້າ, ເພື່ອເປັນການອຸທິດສ່ວນບຸນກຸສົນໃຫ້ແກ່ບຸກຄົນອັນເປັນທີ່ຮັກທີ່ລ່ວງລັບໄປແລ້ວ. ປະການທີຫົກ, ເປັນການຮັກສາຂະໜົບທຳນຽມປະເພນີ ແລະ ວັດທະນະທຳອັນດີງາມຂອງຊາວພຸດ. ປະການທີເຈັດ, ເປັນແບບຢ່າງໃນການສົ່ງຕໍ່ຄວາມດີຈາກລຸ້ນສູ່ລຸ້ນ ເພື່ອໃຫ້ລູກຫຼານມີແບບຢ່າງໃນການກະທຳຄວາມດີສືບຕໍ່ໄປ. ປະການທີແປດ, ເປັນການສືບຕໍ່ອາຍຸພະພຸດທະສາສະໜາ, ເພາະພະສົງສາມະເນນຢູ່ດ້ວຍການບິນທະບາດລ້ຽງຊີບ. ປະການທີເກົ້າ, ເປັນການສ້າງຄວາມປອງດອງໃຫ້ກັບຊາວພຸດ. ອານິສົງຂອງການໃສ່ບາດມີຫຼາຍພຽງນີ້. ເມື່ອຮູ້ເຊັ່ນນີ້ແລ້ວ, ເຮົາມາເລີ່ມຕົ້ນວັນໃໝ່ໃນທຸກວັນດ້ວຍການສ້າງສິລິມຸງຄຸນໃສ່ຕົວເອງ ດ້ວຍການທຳບຸນໃສ່ບາດໃນທຸກເຊົ້າກ່ອນອອກຈາກບ້ານ. ຄືຄຳສອນຜູ້ຮູ້ໃນການກ່ອນໄດ້ສັ່ງສອນໄວ້ວ່າ, ເຊົ້າໃດຍັງບໍ່ໄດ້ໃຫ້ທານ, ເຊົ້ານັ້ນຢ່າຟ້າວກິນເຂົ້າ. ວັນໃດຍັງບໍ່ໄດ້ຕັ້ງໃຈຮັກສາສິນ, ວັນນັ້ນຢ່າຟ້າວອອກຈາກບ້ານ. ແລະ ຄືນໃດທີ່ຍັງບໍ່ໄດ້ສວດມົນພາວະນາ, ຄືນນັ້ນຢ່າຟ້າວລົ້ມຕົວລົງນອນ.